ມາເມືອງເຟືອງເທື່ອໃດ ເຮົາຕ້ອງໄດ້ມາຮ້ານນີ້. ເຮົາຈະຣີວິວເສັ້ນທາງເດີວ່າຮ້ານນີ້ຢູ່ຈຸດໃດ. ຕອນນີ້ເຮົາກຳລັງຂີ່ລົດຈາກຕະຫຼາດເມືອງເຟືອງກັບໄປທາງວຽງຈັນ. ຈາກຕະຫຼາດເມືອງເຟືອງໄປຫາຮ້ານນີ້ ໄລຍະທາງບໍ່ໄກຫຼາຍເດີທຸກຄົນ. ໄລຍະທາງປະມານ 1 ກິໂລແມັດເດີ. ຂີ່ລົດມາແປັບດຽວເຮົາກໍຮອດລະເດີ ຮ້ານໄກ່ອົບໂອ່ງ. ດຽວສາວບາງຈະພາລົງໄປເບິ່ງເດີທຸກຄົນ ວ່າບັນຍາກາດໃນຮ້ານເພິ່ນຈະເປັນແນວໃດ. ມາເບິ່ງນຳກັນເດີ. ພໍແຕ່ມາຮອດ ສາວບາງກໍໄດ້ເອີ້ນຕາກ້ອງມາພີ້ ມາເບິ່ງໄກ່ອົບໂອ່ງເປັນຕາແຊບບໍ່ ເພາະວ່າສາວບາງຍັງບໍ່ເຄີຍເຫັນວ່າເພິ່ນອົບກັນແນວໃດ. ພໍແຕ່ສາວບາງເຫັນກໍຫິວເລີຍ. ເພິ່ນເປີດຝາຂຶ້ນມານີ້ຫອມ ກິ່ນຫອມເປັນຕາແຊບທຸກຄົນ. ມາເບິ່ງນຳກັນ. ນີ້ກໍຄືເຈົ້າຂອງຮ້ານເດີ ເພິ່ນໄດ້ຍົກໄກ່ໂຕທີ່ມັນສຸກຂຶ້ນມາໃຫ້ເຮົາເບິ່ງ ພ້ອມເສີບແລ້ວເພິ່ນວ່າ. ໂຄດເປັນຕາແຊບເລີຍທຸກຄົນ. ສາວບາງກໍເລີຍເຂົ້າໄປເບິ່ງນຳເພິ່ນຢູ່ທາງໃນຫັ້ນເນາະ. ເກະກະໄດ້ໜ້ອຍໜຶ່ງກໍອົດເອົາເດີເຈົ້າຂອງຮ້ານເດີ ເພາະວ່າບໍ່ເຄີຍເຫັນ. ພໍເຈົ້າຂອງຮ້ານຍົກໄກ່ຂຶ້ນມາໃກ້ສາວບາງ ໃນໃຈຂອງສາວບາງນີ້ຢາກຈິກຂາມັນມາກິນເລີຍແຫຼະທຸກຄົນ. ນີ້ຈະເປັນໂຊນທາງນອກເດີ ຈະເປັນຕູບແບບນີ້ເລີຍ. ມື້ນີ້ສາວບາງກໍໄດ້ເລືອກຕູບນັ່ງແບບຊິວໆແບບນີ້ເລີຍ ແລະເພິ່ນກໍມີຈຸດໃຫ້ຖ່າຍຮູບນຳເດີ. ນີ້ກໍຮອດແລ້ວ ຮ້ານໄກ່ອົບໂອ່ງເຊຍລິນີ້ເອງ. ວັນນີ້ສາວບາງຈະພາໄປເບິ່ງແຕ່ລະໂຊນເດີ. ອັນນີ້ກໍເປັນໂຊນນອກຄືກັນ. ນຳສາວບາງມາເລີຍທຸກຄົນ. ສາວບາງຈະພາມາເບິ່ງອີກໂຊນໜຶ່ງເດີ. ທາງໃນຈະເປັນແບບນີ້ເລີຍເດີ. ມັນຈະເປັນຫ້ອງແອສະອາດສະອ້ານແບບນີ້ເລີຍ. ທຸກຄົນສັງເກດເຫັນຫຍັງບໍ່? ແຕ່ລະໂຕະຄືສາວບາງຍ່າງຜ່ານມານີ້ນະ ກໍຄືມີຄົນຈອງລະເດີ ມີເຈົ້າຂອງມາແລ້ວ. ລູກຄ້າຮ້ານເພິ່ນນີ້ຫຼາຍແຮງເດີທຸກຄົນ. ແລະສາວບາງຈະພາມາເບິ່ງອີກໂຊນໜຶ່ງເດີ ເປັນຫ້ອງແອຄືກັນ. ນຳສາວບາງເຂົ້າມາເລີຍທຸກຄົນ. ນີ້ຈະເປັນໂຊນໃນເຮືອນໃຫຍ່ເດີ ສະອາດສະອ້ານແບບນີ້ເລີຍ. ໂຕະຈະຍາວໆແບບນີ້ເລີຍທຸກຄົນ. ຮັບໄດ້ປະມານ 10 ທ່ານຕໍ່ໂຕະເດີ. ໃຜທີ່ມາທ່ຽວກຸ່ມໃຫຍ່ໆ ສາມາດໂທຈອງໄວ້ລ່ວງໜ້າໄດ້. ແລະມາເບິ່ງອີກໂຊນໜຶ່ງເດີທຸກຄົນ. ໂຕນີ້ກໍເປັນຫ້ອງແອຄືກັນເດີ. ແຂກກຸ່ມໜຶ່ງຫາກໍອອກໄປ. ແລະນີ້ກໍນ້ອງໆພະນັກງານເພິ່ນກຳລັງມ້ຽນໂຕະ. ພະນັກງານເພິ່ນກໍໜ້າຮັກທຸກຄົນ ເປັນຕາຮັກຕາແພງ. ແລະສາວບາງກໍກັບມາໂຕະລະເດີທຸກຄົນ ເພາະວ່າອາຫານກຳລັງມາແລ້ວ. ນ້ອງເພິ່ນກໍກຳລັງມາເສີບ. ອຸ້ຍ ນ້ອງເພິ່ນເປັນຕາຮັກແຮງ ຫຼໍ່ແຮງ. ເຢ ອາຫານເຮົາມາຮອດແລ້ວເດີ. ມື້ນີ້ສາວບາງຈະສັ່ງເປັນແກງໜໍ່ໄມ້ ແລ້ວກະໄກ່ອົບໂອ່ງ ແລະກະມີຕຳບັກຫຸ່ງນຳ. ທາງຮ້ານເພິ່ນຈະມີຫຼາຍເມນູໃຫ້ເລືອກເດີ ແຕ່ວ່າສາວບາງຈະເລືອກເປັນສາມເມນູນີ້ເລີຍ. ນີ້ກໍຄືແກງໜໍ່ໄມ້ເດີ ຮ້ອນໆ ສົດໆ ໃໝ່ໆ ເປັນຕາແຊບບໍ່ທຸກຄົນ. ແລະນີ້ກໍເປັນຕຳບັກຫຸ່ງເດີ ພ້ອມກັບເຂົ້າປຸ້ນ. ໜ້າກິນບໍ່ທຸກຄົນ? ໄກ່ອົບໂອ່ງຮ້ານເພິ່ນກໍເປັນຕາແຊບ ຕາແຊບ. ສາວບາງຈະມາຊີມເບິ່ງກ່ອນເດີທຸກຄົນ. ເບິ່ງສາວບາງກິນແລ້ວຢ່ານ້ຳລາຍເຫີຍເດີ. ຂະໜາດສາວບາງມາພາຄືນກໍຍັງນ້ຳລາຍເຫີຍແລ້ວ ຢາກກັບໄປກິນອີກ. ດຽວເຮົາຈະມາຊີມໄກ່ເດີ. ເບິ່ງແມ້ທຸກຄົນ ເປັນຕາແຊບບໍ່? ໜັງກອບໆ ເນື້ອນຸ້ມໆ ລົດຊາດແຊບເປັນເອກະລັກ. ໃຜໄດ້ກິນແລ້ວຮັບຮອງວ່າຕິດໃຈ ແລະຢາກມາກິນຕະຫຼອດຄືສາວບາງນີ້ເລີຍ. ແລະນີ້ກໍຄືເຈົ້າຂອງຮ້ານເດີ. ເພິ່ນກໍໄດ້ມາຖາມວ່າເປັນຈັ່ງໃດ ອາຫານຍັງແຊບຄືເກົ່າບໍ່ ສີມືເປັນຈັ່ງໃດ ປ່ຽນບໍ່. ແລະນີ້ກໍເຈົ້າຂອງຮ້ານເດີ ເພິ່ນກໍມາຖາມຄືກັນວ່າເປັນຈັ່ງໃດ ແຊບບໍ່. ບອກໄດ້ເລີຍວ່າແຊບຫຼາຍທຸກຄົນ. ຄວາມແຊບຂອງສາວບາງນີ້ນະ ແຊບແຕ່ເມືອງເຟືອງນີ້ຈົນຮອດນະຄອນຫຼວງພຸ້ນແຫຼະ. ຕອນນີ້ແຂກທີ່ເພິ່ນຈອງໂຕະໄວ້ ເພິ່ນກໍເລີ່ມລົງມາລະເດີ. ຄືທຸກໂຕະທີ່ສາວບາງໄປຖ່າຍແຕ່ລະໂຊນກໍຄືເຕັມໝົດເລີຍເດີ. ຄືໃຜມາເມືອງເຟືອງ ບາງແນະນຳເລີຍເດີ ມາຮ້ານນີ້ເລີຍ. ບໍລິການດີ ອາຫານແຊບ ຮ້ານສະອາດສະອ້ານ. ເບິ່ງແຂກເພິ່ນແມ້ທຸກຄົນ ລົ້ນອອກມາທາງນອກນີ້ເລີຍ. ໂອ້ຍ ຕາສະອອນ. ຜູ້ໃດໄດ້ມາເມືອງເຟືອງ ຢ່າລືມມາແວະອຸດໜູນເດີ ຮ້ານໄກ່ອົບໂອ່ງເຊຍລິເຮົາເດີ. ສຸດທ້າຍບາງກໍຂໍຝາກທຸກຄົນກົດໄລ ກົດແຊ ກົດຕິດຕາມບາງແດ່ເດີ. ຂໍຂອບໃຈທຸກຄົນ.